ສະບາຍດີ, ວິດີໂອນີ້ເປັນວິດີໂອທີສາມຂອງການຮຽນຮູ້ກ່ຽວກັບ Google Sites ເຊິ່ງມາເລີ່ມກັນເລີຍເນາະ. ເລີ່ມຈາກ Home Page. ຕອນນີ້ເຮົາຢູ່ Home Page ແຕ່ຕອນນີ້ຈະທຳການປ່ຽນໂລໂກ້ຕົວນີ້ ໂດຍການເຂົ້າໄປທີ່ Pointer ຊີ້ເຂົ້າໄປທີ່ໂລໂກ້ Edit Logo ໃສ່ຄລິກໜຶ່ງຄັ້ງ. ລົບຕົວນີ້ຂຶ້ນຖິ້ມກ່ອນເນາະ. ຈາກນັ້ນທີ່ໄປທີ່ Upload ເຮົາເລືອກຮູບຕາມທີ່ເຮົາຕ້ອງການ. ເຊິ່ງຮູບທີ່ຕ້ອງການຕອນນີ້ຈະເອົາເປັນຮູບຮັບປະລິນຍາຕົວນີ້ເນາະ, ກໍເອົາລົງມາ. ໃສ່ຄລິກໜຶ່ງຄັ້ງ ກົດທີ່ Open ຈາກນັ້ນຕິດໄປ ກໍປິດອອກທຳມະດາ. ໄດ້ມາແລ້ວ ຮູບເປັນໂລໂກ້ຂອງເຮົາ. ເຊິ່ງເຣຊູເມຕົວນີ້ ຖ້າຫາກວ່າເຮົາບໍ່ມັກຮູບຮ່າງ ຫຼືວ່າ Cover Page ຂອງມັນ, ເຮົາສາມາດໄປທີ່ Change Image ຢູ່ດ້ານຊ້າຍຂ້າງລ່າງ, ໃສ່ຄລິກໜຶ່ງຄັ້ງ, ມີ Upload ແລະ Select ເຊິ່ງໄປທີ່ Select ມັນຈະນຳເຮົາໄປທີ່ອິນເຕີເນັດ. ຈາກນັ້ນເລືອກຮູບພາບ ຫຼືວ່າເທັມເພລດທີ່ມີຢູ່ແລ້ວ. ເຊິ່ງເຮົາສາມາດເສີດດ້ວຍ URL ຫຼືວ່າທີ່ຢູ່ຂອງຮູບພາບ ຫຼືວ່າຈະໄປທີ່ Search Engine ເລີຍກໍໄດ້ ຫຼືວ່າຈະໄປທີ່ອັລບັມຂອງເຮົາ ຫຼືຈະໄປທີ່ Google Drive. ເຊິ່ງໃນທີ່ນີ້ຈະລອງໄປທີ່ Share with me ຕອນນີ້ຍັງຢູ່ Drive ເນາະ, ແຕ່ຈະກັບໄປທີ່ Search ດີກວ່າ. ລອງໃສ່ຄຳວ່າ CV ມັນຈະເກີດຫຍັງຂຶ້ນເນາະ. ໂອເຄ CV ປຶບ ຂຶ້ນມາຮູບແບບລັກສະນະນີ້ໃຫ້ເຮົາ. ມາ ບໍ່ເປັນຫຍັງ. ມາທີ່ Gallery ເຊິ່ງ CV ເລືອກຕົວນີ້ກໍໄດ້ ງາມດີ. ຈາກນັ້ນເລືອກທີ່ Select ໂອເຄ ຮຽບຮ້ອຍ CV ເຊິ່ງ CV ນັ້ນຈະ follow ຕາມເທັມເພລດນີ້ເນາະ, ເຊິ່ງຈະ follow ຕາມເທັມເພລດນີ້. ໂອເຄ ຈະ follow ຕາມເທັມເພລດນີ້ ເຊິ່ງມີ Profile and Job Adjective, Education Background, Extra Curriculum and Honors, Work Experience, Volunteering. ໂອເຄ ຈາກນັ້ນກໍໄປທີ່ເວັບໄຊ, ກັບໄປເວັບໄຊຄືເກົ່າ, ໄປທີ່ສ້າງເພຈເພີ່ມຂຶ້ນມາເນາະ. ໂອເຄ ໃສ່ຄລິກ ເປັນ ອັນນີ້ເປັນ Personal Interest Personal Interest. ຈາກນັ້ນສ້າງເພີ່ມເຕີມອີກຕົວໜຶ່ງທີ່ຊື່ວ່າແມ່ນຫຍັງດີ Senior Project ຊະ ເພາະວ່າຈົບປະລິນຍາຕີ ສ່ວນໃຫຍ່ຈະຕ້ອງເຮັດ Thesis ຫຼືວ່າບົດວິທະຍານິພົນ ຫຼືວ່າ Project ນັ້ນແຫຼະ Senior Project. Enter ໜຶ່ງຄັ້ງກໍພໍດີເລີຍ. ມີຫຍັງຕື່ມທີ່ເຮົາຕ້ອງສ້າງເພຈ? Volunteer ມີແລ້ວ, Work Experience ມີແລ້ວ, Activities ເນາະ. ໄປເບິ່ງ ສ້າງເພີ່ມຂຶ້ນມາຕື່ມ, ໃສ່ຄລິກໜຶ່ງຄັ້ງ, ໃສ່ເປັນ Activities. Activity ເປັນຈຳນວນຫຼາຍ. Enter ປຶບ ຮຽບຮ້ອຍ. ຕອນນີ້ເຮົາມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ Home Page ດ້ວຍກັນ. ໂອເຄ ມາເລີ່ມ ເຂົາເອີ້ນວ່າ Edit ແຕ່ລະ Home Page ກັນດີກວ່າ. ເລີ່ມຈາກໃສກ່ອນ? ເລີ່ມຈາກ Education ເລີຍກໍແລ້ວກັນ. ເລີ່ມຈາກ Education ມັນຈະງ່າຍໃນການ edit ເພາະວ່າຫຍັງ? ເພາະວ່າ education ເປັນ home page ໜຶ່ງທີ່ຢູ່ທ້າຍສຸດຂອງບັນດາ home page ທັງຫຼາຍ. ຖ້າຫາກວ່າເຮົາເລີ່ມຈາກ ລອງນຶກພາບ ຖ້າຫາກວ່າເຮົາເລີ່ມຈາກ home ຫຼືວ່າ activity senior project personal interest volunteer ມາປຶບ ມັນຈະມີປາກົດວ່າເປັນ ສົມມຸດວ່າ duplicate page ຫຼືວ່າ add sub page ເນາະ ສົມມຸດວ່າ try ຕົວນີ້ ມັນຈະປາກົດມີຕົວນີ້ຂຶ້ນມາ. ສົມມຸດວ່າຖ້າເຮົາສ້າງຈາກຂ້າງເທິງລົງມາຂ້າງລຸ່ມ ມັນຈະມີຫຼາຍໆ sub page ປາກົດຢູ່ບັນດານີ້ ເຊິ່ງມັນຈະເຮັດໃຫ້ເຮົາສັບສົນໄດ້ ເຊິ່ງ ລົບຕົວນີ້ຖິ້ມ delete ແລ້ວເຮົາໄປສ້າງ ຫຼືວ່າໄປ edit ຈາກເທິງ ຂໍໂທດ ຈາກທາງລຸ່ມຂຶ້ນເທິງ ຈະສະດວກກວ່າ. ໄປທີ່ສາມດອດ ຊ້າຍຄລິກໜຶ່ງຄັ້ງ ແລ້ວເລືອກ add sub page ຂຶ້ນມາ. ເຊິ່ງໃນ education ນີ້ ຫຼືວ່າການສຶກສາ ຈະແບ່ງອອກເປັນຢູ່ ເອີ້ນວ່າ ເອົາ home page ຫຼັກໆກ່ອນຊະ ຈະແບ່ງອອກເປັນຢູ່ສອງ category ໃຫຍ່ໆ ຫຼືວ່າສອງກຸ່ມໃຫຍ່ໆ ຄື ໜຶ່ງ ການສຶກສາພາຍໃນປະເທດ ແລະ ການສຶກສານອກປະເທດ. ໂອເຄ ອັນນີ້ຈະເປັນ ເອີ້ນວ່າ ສົມມຸດວ່າການສຶກສາພາຍໃນເນາະ international ຊະ international ການສຶກສາທີ່ເປັນ international ເນາະ ປຶບ ແລ້ວກະ home page ອີກຕື່ມເທື່ອໜຶ່ງ ເຮົາຈະຕ້ອງມາຄລິກເອົາຢູ່ທີ່ education ສະເໝີໄປ. ຊ້າຍຄລິກໜຶ່ງຄັ້ງ ເລືອກ add sub page ອັນນີ້ເປັນ domestic ຊະ domestic ໂອເຄ domestic ເປັນພາຍໃນເນາະ. ຈາກນັ້ນເຮົາໄດ້ມາສອງ sub page ກໍຄື ອັນນີ້ກໍເປັນອີກ home page ໜຶ່ງທີ່ເປັນ sub page ຂອງ education ນັ້ນແຫຼະ. ເຊິ່ງວ່າສອງ home page ນີ້ ເຮົາສາມາດເພີ່ມບັນດາຂໍ້ມູນການສຶກສາຂອງເຮົາໃນແຕ່ລະໄລຍະໄດ້. ເລີ່ມຈາກການສຶກສາພາຍໃນກ່ອນເນາະ ກໍຄືຈາກລຸ່ມຂຶ້ນໄປເທິງ. ເລີ່ມຈາກການສຶກສາພາຍໃນ, ການສຶກສາພາຍໃນເຮົາປະກອບມີຫຍັງແດ່? ປະກອບມີຊັ້ນປະຖົມ, ຊັ້ນມັດທະຍົມ, ແລ້ວກໍຂຶ້ນໄປເປັນລະດັບມະຫາໄລ ວິທະຍາໄລເນາະ. ໂອເຄ ເຮົາກໍມາເລືອກ sub page ເຂົ້າໄປອີກຕື່ມໜຶ່ງເທື່ອ ກໍຄືເລີ່ມຈາກເປັນ ເຂົາເອີ້ນວ່າແມ່ນຫຍັງ ເຮົາຕ້ອງການ sub page ແມ່ນບໍ່? ຕ້ອງການ sub page ອີກໜຶ່ງ ອີກສາມ sub page ເຮົາກໍເລືອກທີ່ເມນູເດີມ ຊ້າຍຄລິກໜຶ່ງຄັ້ງ ມາເລືອກທີ່ add sub page. ໂອເຄ ໄດ້ sub page ມາ ກໍໃສ່ຊື່ເປັນ ສົມມຸດວ່າປະຖົມ primary ເນາະ primary school ໄປ primary school ຮຽບຮ້ອຍ enter ໜຶ່ງຄັ້ງ ປຶບ ຮຽບຮ້ອຍ. ຕໍ່ມາເປັນລະດັບແມ່ນຫຍັງ ບາດນີ້ເຮົາເອີ້ນວ່າລະດັບ ເຂົາເອີ້ນວ່າ secondary school ເນາະ ເອົາເປັນ secondary school ບໍ? ໂອເຄ enter. ຈາກນັ້ນມັນມີອັນນີ້ secondary school ຈັດເປັນມັດທະຍົມຕົ້ນເນາະ ມັດທະຍົມປາຍເດ້ ເອີ້ນວ່າ high school ເຊິ່ງໃນທີ່ນີ້ເຮົາສາມາດລວບລວມກັນເລີຍກໍໄດ້ເຊັ່ນດຽວກັນ ຫຼືວ່າຈະແຍກເພຈເປັນລະອຽດເລີຍກໍໄດ້. ເອົາແຍກໃຫ້ມັນເປັນລະອຽດເລີຍເນາະ. ໂອເຄ ມາທີ່ sub page ອີກເທື່ອໜຶ່ງ ໄປທີ່ high ໃສ່ເປັນ high school ຮຽບຮ້ອຍ ກົດ enter ໜຶ່ງຄັ້ງ. ຈາກນັ້ນມາລະດັບມະຫາວິທະຍາໄລ ເຮົາກໍໃສ່ເປັນ ເອີ້ນວ່າ ລະດັບມະຫາວິທະຍາໄລ ເອີ້ນວ່າ add sub page ອີກຕື່ມເທື່ອໜຶ່ງ. ເຮົາເອີ້ນຊື່ເພຈນີ້ວ່າ university university ເນາະ. ໂອເຄ enter. ຕອນນີ້ຢູ່ໃນ home page ຫຼັກຂອງ education ປະກອບມີສອງ sub home page ແລະ ໃນ sub home page ນັ້ນມັນມີ international ແລະກໍ domestic ເຊິ່ງ domestic ຫຼືວ່າການສຶກສາພາຍໃນນັ້ນ ປະກອບມີ sub home page ຢູ່ສີ່ sub home page ດ້ວຍກັນ ເຊິ່ງໃນນັ້ນລຽງລຳດັບຕັ້ງແຕ່ ເຂົາເອີ້ນວ່າ primary school, secondary school, high school, university ເຊິ່ງໃນ ເພື່ອໃຫ້ສະດວກ ຫຼືວ່າຈະຈັດລຽງແນວໃດກໍແລ້ວແຕ່ເນາະ ອາດຈະເປັນ university ຂຶ້ນກ່ອນ, high school ຂຶ້ນກ່ອນ ແລ້ວກໍມາເປັນ secondary, primary school ຕາມຫຼັງ ນັ້ນກໍແລ້ວແຕ່ຄວາມສະດວກ ຫຼືວ່າແລ້ວແຕ່ຄວາມເໝາະສົມ. ເຊິ່ງ international ເດ້ ເຮົາກໍສາມາດສ້າງເປັນ sub page ຂຶ້ນມາໄດ້ ກໍຄື add sub page. ຕອນນີ້ ປະສົບການສຶກສາຢູ່ໃນລະດັບ ເຂົາເອີ້ນວ່າ international ຫຼືວ່າຕ່າງປະເທດນັ້ນ ບໍ່ໄດ້ໄປສຶກສາຢູ່ທີ່ໃດດອກເນາະ ນອກຈາກທີ່ປະເທດບ້ານໃກ້ເຮືອນຄຽງ ເອີ້ນວ່າ Thailand. ໂອເຄ ໃສ່ບັນດາປະເທດທີ່ເຮົາໄປສຶກສາເປັນ Thailand. ໂອເຄ ຕອນນີ້ Thailand. ໂອເຄ submit. ຈາກນັ້ນເຮົາຈະໄປທຳການ edit ຫຼືວ່າອອກແບບບັນດາ ເອີ້ນວ່າເນື້ອຫາຕ່າງໆເຫຼົ່ານີ້ອີກຕື່ມເທື່ອໜຶ່ງ. ມາທີ່ experience experience ເດ້ ມາເບິ່ງ experience experience ມາເບິ່ງທີ່ນີ້ ທີ່ນັ້ນເນາະ experience ຕົງນີ້ເນາະ experience ແລ້ວກໍບໍ່ມີຫຍັງຫຼາຍ experience. ມາເບິ່ງ volunteer ກ່ອນ volunteer ເດ້ ເອີ້ນວ່າແນວໃດດີ volunteer ບໍ່ຈຳເປັນຕ້ອງສ້າງ sub page ກໍໄດ້ເນາະ ເຮົາສາມາດບັນຍາຍ ຫຼືວ່າຂຽນໃນ page ນັ້ນເລີຍກໍໄດ້ ທີ່ເປັນລັກສະນະຂອງ volunteer. ເຊິ່ງໃນຊີວະປະຫວັດນັ້ນ ເຮົາຈະບໍ່ຂຽນລາຍລະອຽດລົງໄປຫຼາຍປານໃດເນາະ ຈະຂຽນເປັນ keyword ແຕ່ໃນເວັບໄຊນີ້ທີ່ເປັນກ່ຽວກັບເຮົາໂດຍກົງ ເຮົາຈຳເປັນຕ້ອງໄດ້ອະທິບາຍລະອຽດວ່າເຮົາເຮັດຫຍັງຢູ່ໃສ ລົງລາຍລະອຽດລົງເລິກກ່ຽວກັບເຮົາເນາະ ເພື່ອໃຫ້ນາຍຈ້າງຮັບຮູ້ຂໍ້ມູນຂອງເຮົາຫຼາຍເທົ່າທີ່ຈຳເປັນເນາະ. ເຊິ່ງ personal interest ເດ້ ໂຕນີ້ personal interest ນີ້ອາດຈະມີ sub page ເພາະວ່າເຮົາສາມາດແຍກເປັນກຸ່ມໆໄດ້ເນາະ ກໍຄື personal interest ເຮົາອາດຈະຈັດເປັນທ່ອງທ່ຽວ ສາສະໜາ ພາສາ ກິລາ ວິທະຍາສາດ ອັນນີ້ເຮົາສາມາດຈັດສ້າງເປັນ ເອີ້ນວ່າ sub page ໄດ້ເນາະ. ໂອເຄ ໄປທີ່ນີ້ ມາທີ່ sub page ຊະ. ໂອເຄ ເອີ້ນວ່າ personal interest ສາມາດຄລິກຊ້າຍໜຶ່ງຄັ້ງ ແລ້ວມາທີ່ add sub page ເນາະ ໃສ່ເປັນ reading reading ເຮົາຈະໄດ້ລົງເລິກແລ້ວບັດນີ້ວ່າ reading ກ່ຽວກັບຫຍັງບັດນີ້. ໂອເຄ personal interest ມາອີກຕື່ມເທື່ອໜຶ່ງ reading ແລ້ວເດ້ ໃສ່ຫຍັງ sport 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 ແລ້ວມີຫຍັງອີກຕື່ມ add sub page ເຂົ້າໄປ ເອີ້ນວ່າ science ເນາະ ຫຼືວ່າຈັດເປັນ ຫຍັງດີ sport ໃສ່ເປັນຫຍັງດີເນາະ ແປັບໜຶ່ງ ສາສະໜາ. ໂອເຄ ລອງໃສ່ເປັນສາສະໜາລອງເບິ່ງ religion. ໂອເຄ religion ໂອເຄ religion ເນາະ ກົດ done. ໂອເຄ ຕອນນີ້ personal interest ເຮົາມີຢູ່ສາມເນາະ ກໍຄື reading sports religion ສາສະໜາ. Senior project ເດ້ ເຮົາເຮັດກ່ຽວກັບຫຍັງ? ອັນນີ້ຈຳເປັນຕ້ອງສ້າງ sub page ບໍ່? ຄິດວ່າກະດີຄືກັນໃດ໋. ອໍ ລືມໄປ ເຮົາຄວນຈະສ້າງມາເພີ່ມອີກຕື່ມ page ໜຶ່ງ ກໍຄືເອີ້ນວ່າ cooperative education ເນາະ ຫຼືໃສ່ເປັນ internship ດີກວ່າ. Internship ນີ້ສຳຄັນ ເພາະວ່ານາຍຈ້າງຕ້ອງການຮູ້ວ່າເຮົາ internship ຢູ່ໃສ ແລ້ວເຮັດກ່ຽວກັບຫຍັງເນາະ. Internship ນີ້ສຳຄັນຫຼາຍ ເອົາໃສ່ເປັນ sub page ເຂົ້າໄປເລີຍ ປຶບ ຫາຍໄປໃສແລ້ວບັດນີ້? ໂອ້ ມັນມາຢູ່ທີ່ personal interest ເຊິ່ງເຮົາບໍ່ຕ້ອງການ ເຮົາສາມາດໄປລົບຖິ້ມໄດ້. ໂອເຄ ເຊິ່ງ drop down menu ນີ້ເຮົາສາມາດເອົາ mouse pointer ໄປຈີ້ໃສ່ສາມຫຼ່ຽມ drop down menu ນີ້ເນາະ ມັນກໍຈະຂຶ້ນແບບນີ້ ຄລິກຊ້າຍໜຶ່ງຄັ້ງ ນີ້ ແລ້ວຈາກນັ້ນເຮົາໄປສ້າງຂຶ້ນມາອີກຕື່ມຕົວໜຶ່ງ ຄືວ່າ internship. ໂອເຄ internship ໂອເຄ ຮຽບຮ້ອຍ. ຕອນນີ້ເຮົາສາມາດປ່ຽນຊື່ໄດ້ເນາະ ໂດຍການຄລິກສອງຄັ້ງພ້ອມກັນ ປຶບ ແລ້ວກໍສາມາດປ່ຽນຊື່ໄດ້ ປຶບ ສອງຄັ້ງ. ໂອເຄ ຕອນນີ້ເຮົາຢູ່ທີ່ page ໂອເຄ Senior Project ອາດຈະບໍ່ມີ sub page ເນາະ. ສ່ວນ Activities ໂຕນີ້ອາດຈະບໍ່ມີ sub page ແລະ ສຳລັບຕອນນີ້ບໍ່ມີ ຄິດບໍ່ອອກວ່າຈະໃສ່ sub page ແມ່ນຫຍັງລົງໄປ. ດຽວຖ້າຄິດອອກ ເຮົາກໍສາມາດ modify ຫຼືວ່າແກ້ໄຂໄດ້ເນາະ. ໂອເຄ ໄປທີ່ ບາດນີ້ມາທີ່ໃສດີ? ມາເລີ່ມຈາກ Education ເລີຍກ່ອນ. Domestic ມາທີ່ University. University ເດ້ ເຮົາມາຊ້າຍຄລິກ University ໜຶ່ງຄັ້ງ ແລ້ວມັນຈະນຳເຮົາມາ University. ເຊິ່ງໜ້ານີ້ເຮົາເອີ້ນວ່າບໍ່ຕ້ອງການ ເອີ້ນວ່າ cover picture ໂຕນີ້ ເຮົາສາມາດເອີ້ນວ່າ insert ໄດ້ເນາະ. ເຮົາໄປທີ່ select search ດີກວ່າ university ລອງຂຽນ university keyword ເນາະ university enter ມັນຊິເກີດ ມັນຊິເອົາມາຫຍັງໃຫ້ເຮົາ? ມັນກໍຈະດຶງພາບກ່ຽວກັບຕຶກ ກ່ຽວກັບອາຄານມາໃຫ້ເຮົາເນາະ. University ເຮົາຈະເລືອກຮູບພາບໃດດີ? ພາບນີ້ເໝາະບໍ່? ພາບນີ້ ລອງເລືອກເບິ່ງ select ປຶບ ໃຫຍ່ໄປ ບໍ່ເອົາ. ລອງເລືອກພາບນີ້ເດ້ ພາບຢູ່ໃນນີ້ມີຫຍັງບໍ່? University ເລືອກຕົວນີ້ກໍໄດ້ ເອົາເປັນແບບສະໄຕ minimal ໂອເຄ University ຈັດໄປ ໂອເຄ University. ຈາກນັ້ນເຮົາຊິໃສ່ແບບໃດ? ເຮົາຊິແກ້ແນວໃດ? ກໍໄປທີ່ Insert. ທີນີ້ການດີໄຊ ມັນມີທັງຮູບແບບຂອງຮູບພາບ ແລະ ຕົວໜັງສື. ຖ້າເຮົາຕ້ອງການຮູບພາບ ຫຼືວ່າມີ creative mind ຢ່າງໃດຢ່າງໜຶ່ງທີ່ເປັນລັກສະນະຂອງພາບແລ້ວບັນຍາຍ, ເຮົາສາມາດຄລິກຊ້າຍເຂົ້າໄປ format ຕົວນີ້ ແລ້ວມັນຈະ ຕົວນີ້ເຮົາສາມາດເລືອກຮູບພາບ, ສົມມຸດວ່າຕົວນີ້ upload ຮູບພາບ ຫຼືວ່າ select image upload ໂດຍການເລືອກຕົວນີ້ open ປຶບ ນີ້ຈະເປັນຮູບພາບ ເຊິ່ງຕົວນີ້ພາບມັນຈະຄຣົບໃຫ້ເຮົາອັດຕະໂນມັດ ເຊິ່ງມັນຈຳເປັນຕ້ອງ uncrop ໂອເຄ. ທີນີ້ຕົວນີ້ກໍເອີ້ນວ່າເປັນ title ພາບ ຊິຂຽນພາບບັນຍາຍ ຫຼືວ່າພາບຊຸດຮັບປະລິນຍາ ຫຍັງກໍວ່າກັນໄປ. ລອງເບິ່ງກໍໄດ້ ລອງໃສ່ຄຳບັນຍາຍເລັກໆນ້ອຍໆ graduation graduation ໂອເຄ. ສ່ວນອັນນີ້ໃສ່ເປັນມະຫາວິທະຍາໄລເນາະ ສຸລະ ໃສ່ເປັນຊື່ມະຫາວິທະຍາໄລ ສຸລະນາຣີ University Technology Thailand ໂອເຄ ຮຽບຮ້ອຍ. ສ່ວນຕົວໜັງສືນີ້ເຮົາສາມາດປັບປ່ຽນໄດ້ຕາມຄວາມຕ້ອງການ ເຊິ່ງຕົວນີ້ເຮົາ ຕອນນີ້ມັນເປັນຮູບແບບຂອງຫົວຂໍ້ ຫຼືວ່າຫົວເລື່ອງ ເຮົາສາມາດເລືອກໃຫ້ເປັນ normal text, heading, subheading, small text ໄດ້ ແລະ font ກໍສາມາດເລືອກໄດ້ຕາມຄວາມຕ້ອງການ. ສ່ວນຂະໜາດເຮົາສາມາດເລືອກໄດ້ເຊັ່ນກັນ. ສ່ວນເຂົາເອີ້ນວ່າ bold ໜັງສືເຂັ້ມ ຫຼື ໜັງສືຈາງ ສາມາດເລືອກໄດ້ຕົງນີ້. ອັນນີ້ເຮັດໃຫ້ໜັງສື ເອີ້ນວ່າຫຍັງ ເອີ້ນວ່າໃຫ້ມັນເປັນຮູບແບບຂອງ italic. ຕົວນີ້ຂີດກ້ອງ ຄ້າຍໆກັບຄຳສັ່ງໃນ Word. ຕົວນີ້ຈະເປັນ text color ໂດຍລວມແລ້ວ color ນີ້ກໍໜ້າສົນໃຈ ມັນກໍງາມຢູ່. ຖ້າບໍ່ຕ້ອງການກໍສາມາດຄລິກຕົວນີ້ ແລ້ວກໍປ່ຽນ ມີຫຼາກຫຼາຍໃຫ້ເລືອກເນາະ. ໂອເຄ ປຶບ graduation ໂອເຄ. ສ່ວນ insert link ນີ້ ດຽວຈະອະທິບາຍພາຍຫຼັງ. ຕົວນີ້ຈະເປັນການຈັດຕົວໜັງສືເນາະ ວ່າໃຫ້ມັນຢູ່ໃນລັກສະນະໃດ. Alignment ໂອເຄ ເປັນ left alignment. ຕົວນີ້ເດ້ ມີຫຼາຍໆຢ່າງຄ້າຍໆຄືກັນກັບ Word ນັ້ນແຫຼະ. ໂອເຄ ຕອນນີ້ຂຽນຄຳບັນຍາຍໃນຮູບພາບກໍວ່າກັນໄປ ເຊິ່ງເຮົາສາມາດໃສ່ divider ຂ້າງເທິງໄດ້. University ເຮົາສາມາດ ຕໍ່ຈາກນັ້ນໄປ ເຮົາສາມາດ insert ເອີ້ນວ່າ text box ເນາະ. Text box ໂຕນີ້ ກ່ອນຈະໄປເຖິງ text box ຖ້າມັນດູສະບາຍຕາ ເຮົາກະເລືອກ divider ມາໃສ່ໜຶ່ງຕົວ ແລ້ວກະ add text ຕົງນີ້ໄປ ທີ່ວ່າກ່ຽວກັບວ່າມະຫາວິທະຍາໄລເຮົາສຶກສາຢູ່ ແລ້ວກະຂຽນລົງໄປນີ້. ໂອເຄ ສ່ວນ map ນັ້ນກະໃສ່ map ເຂົ້າໄປເລີຍ. ສົມມຸດວ່າ map ເນາະ map ນີ້ເປັນສຸລະນາລີ ສຸລະນາລີ University of Technology ປຶບ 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 ແລ້ວກະ ນີ້ ມາແລ້ວ ມາແລ້ວ ປະຕູໜຶ່ງ ນີ້ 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 select ໂອເຄ ມະຫາວິທະຍາໄລໂລດ. ໂອເຄ ອັນນີ້ເປັນທີ່ຢູ່ ຫຼືວ່າ map ຂອງມະຫາວິທະຍາໄລ ແລ້ວເຮົາກໍຂຽນຄຳບັນຍາຍລົງໄປນີ້ເນາະ. ໂອເຄ ສຳລັບວິດີໂອນີ້ກະຄ່າວໆປະມານນີ້ກ່ອນ ເລື່ອງການຕົບແຕ່ງໜ້າໂຮມເພຈຕ່າງໆ. ສ່ວນມີບາງຄຳສັ່ງ ຫຼືວ່າບາງຂັ້ນຕອນ ກໍຊິໄດ້ອະທິບາຍໃນວິດີໂອຕໍ່ໄປ. ສຳລັບວິດີໂອນີ້ກະປະມານນີ້. ຂອບໃຈ ແລະ ເຈີກັນໃນວິດີໂອຕໍ່ໄປ.